ຄລິບນີ້ຂ້ອຍຈະມາຣີວິວມືຖືເນາະ Tecno Spark Slim ນະຮະ ຊຶ່ງໜ້າຈະເປັນລຸ້ນທີ່ບາງທີ່ສຸດໃນຕອນນີ້ກັນເລີຍນະຮະ ເພາະວ່າລຸ້ນນີ້ໃຫ້ຄວາມບາງຢູ່ທີ່ 5.93 ມິນລີແມັດເທົ່ານັ້ນນະຮະ. ນອກຈາກນັ້ນຍັງເປັນລຸ້ນທີ່ມີຄວາມເບົາ ນ້ຳໜັກພຽງ 156 ກຣາມເທົ່ານັ້ນນະຮະ. ສຳລັບໝູ່ເພື່ອນຄົນໃດທີ່ຕ້ອງການມືຖືເບົາບາງແບບນີ້ເນາະ ກໍຢ່າລືມນະຮະ ລຸ້ນນີ້ອາດຈະຕອບໂຈດກັບຫຼາຍໆຄົນກັນຢູ່ນະຮະ. ສິ່ງທີ່ໂດດເດັ່ນທີ່ສຸດນະຮະ ກໍຄືເນາະ ແບັດເຕີຣີນະ ຊຶ່ງຜ່ານມາກະມີຫຼາຍໆແບຣນກັນຢູ່ເນາະ ທີ່ສາມາດຜະລິດໂທລະສັບລຸ້ນບາງກວ່ານີ້ເນາະ ແຕ່ວ່າມັນຈະມີຂໍ້ເສຍເນາະ ກໍຄືເລື່ອງຂອງແບັດເຕີຣີນັ້ນເອງນະຮະ ຊຶ່ງໃຫ້ມາໜ້ອຍທີ່ສຸດນະຮະ. ບາງແບຣນໃຫ້ມາ 3000 ມິນລີແອມແປນະຮະ ບາງແບຣນກະປະມານ 2000 ກວ່າມິນລີແອມແປນະຮະ ແຕ່ວ່າລຸ້ນນີ້ສາມາດໃຫ້ຄວາມຈຸ 5160 ມິນລີແອມແປນະຮະ. ນອກຈາກນັ້ນຍັງເປັນລຸ້ນທີ່ສາມາດຮອງຮັບການຊາກໄວ 45 ວັດນະຮະ ກໍຖືວ່າເປັນນະວັດຕະກຳໃໝ່ເນາະ ຂອງແບຣນມືຖື Tecno ກັນເລີຍນະຮະ. ເລື່ອງຂອງໜ້າຈໍເນາະ ໃຫ້ເປັນໜ້າຈໍ AMOLED ນະຮະ ສາມາດທີ່ຈະໃຫ້ຄວາມສະຫວ່າງ 1600 ນິດນັ້ນເອງນະຮະ. ນອກຈາກທີ່ມັນສາມາດໃຫ້ຄວາມສະຫວ່າງແບບສະຫວ່າງສຸດໆເລີຍເນາະ ກໍຍັງເປັນລຸ້ນທີ່ສາມາດໃຫ້ອັດຕາ refresh rate ເນາະ ຫຼືວ່າອັດຕາການສຳຜັດນັ້ນເອງນະຮະ ຢູ່ທີ່ 144 ເຮີດນະຮະ ກໍຖືວ່າເປັນຈຸດເດັ່ນຂອງມືຖືລຸ້ນນີ້ນະຮະ. ນອກຈາກນັ້ນເນາະ ຍັງເປັນລຸ້ນທີ່ໃຫ້ຄວາມຈຸເນາະ ລຸ້ນນີ້ກໍຄື ຖ້າໝູ່ເພື່ອນຄົນໃດເນາະ ມັກຖ່າຍຮູບ ຖ່າຍວິດີໂອ ຫຼືບັນທຶກຂໍ້ມູນຕ່າງໆເນາະ ລຸ້ນນີ້ອາດຈະຕອບໂຈດກັບສາຍງານນີ້ເນາະ ເພາະວ່າມັນໃຫ້ຄວາມຈຸມາທີ່ 256 ກິກກະໄບນະຮະ. ອັນນີ້ຈະເປັນໃນສ່ວນຂອງ storage ນະຮະ. ໃນສ່ວນຂອງ RAM ເນາະ ກໍໃຫ້ມາເປັນ 8 ກິກກະໄບນະຮະ. ນອກຈາກນັ້ນຍັງສາມາດທີ່ຈະເພີ່ມ 8 ກິກກະໄບເປັນ 16 ກິກກະໄບກັນເລີຍທີດຽວນະຮະ. ອັນນີ້ເຂົາຮັບປະກັນອາຍຸການໃຊ້ງານ 5 ປີນະຮະ ສຳລັບມືຖືລຸ້ນນີ້. ນອກຈາກນັ້ນເຮົາຈະໄປເບິ່ງໃນສ່ວນຂອງໂຕ CPU ເນາະ ໂຕນີ້ຈະເປັນ CPU Helio G200 ນະຮະ. ມີລະບົບກັນນ້ຳກັນຝຸ່ນເນາະ ດ້ວຍລະບົບ IP64 ນັ້ນເອງນະຮະ. ນອກຈາກນັ້ນ ລຸ້ນນີ້ເນາະ ສິ່ງທີ່ພິເສດສຸດໆເນາະ ກໍຄືເຮົາສາມາດທີ່ຈະໂທຟຣີເນາະ free link ນັ້ນເອງນະຮະ. ຟັງຊັນໂຕນີ້ເນາະ ກໍຈະເປັນຟັງຊັນຂອງມືຖືບາງແບຣນເທົ່ານັ້ນນະຮະ. ບາງລຸ້ນກໍບໍ່ໄດ້ຄືກັນເນາະ ແຕ່ວ່າລຸ້ນນີ້ໃຫ້ເປັນ free link ນະຮະ. Free link ກໍຄືແບບເຮົາສາມາດໂທ ຫຼືວ່າໂທອອກໂທເຂົ້າຟຣີເນາະ ໂດຍທີ່ບໍ່ຕ້ອງເສຍເງິນ ຫຼືບໍ່ມີສັນຍານກໍສາມາດໂທຫາກັນໄດ້ເນາະ ບໍ່ຕ້ອງໃຊ້ຊິມ ບໍ່ຕ້ອງເຊື່ອມ Wi-Fi ເນາະ ເຮົາກໍສາມາດໃຊ້ຟັງຊັນໂຕນີ້ເນາະ ກໍຄື free link ໂຕນີ້ ໂທຫາກັນໄດ້ເນາະ. ແຕ່ວ່າຂໍ້ຈຳກັດຂອງມັນກໍຄື ເວລາເຮົາອອກຈາກກັນປະມານ 1000 ແມັດ ເຮົາກໍບໍ່ສາມາດທີ່ຈະ free link ຫາກັນໄດ້ເນາະ. ເວລາເຮົາຢູ່ໃກ້ກັນປະມານ 200 ແມັດ 300 ແມັດ ໂຕນີ້ເຮົາກໍສາມາດທີ່ຈະ free link ຫາກັນໄດ້ເນາະ. ໃນສ່ວນຂອງເລື່ອງກ້ອງ ຫຼືວ່າກ້ອງຫຼັກນັ້ນເອງນະ ໃຫ້ມາເປັນກ້ອງ 50 ລ້ານພິກເຊວນະຮະ ສາມາດທີ່ຈະບັນທຶກວິດີໂອ 2K ເນາະ 30 ເຟຣມເຣດໄດ້ເນາະ ໂຕນີ້. ດຽວເຮົາໄປເບິ່ງລະບົບປະຕິບັດການ ຫຼືສະເປັກເນາະ ກັນໜ້ອຍໜຶ່ງ. ສະຫຼຸບແບບຄືນອີກເທື່ອໜຶ່ງເນາະ ກໍຄືຢ່າງທີ່ເຮົາບອກໄປເມື່ອກີ້ນີ້ເນາະ ລຸ້ນນີ້ໃຊ້ເປັນໂຕ CPU Helio G200 ນະ ມາພ້ອມກັບລະບົບປະຕິບັດການ Android 15 ນັ້ນເອງນະຮະ ແລ້ວກໍບວກກັບ HiOS 15 ຄືກັນນະ. ອັນນີ້ຈະເປັນໃນສ່ວນຂອງລະບົບປະຕິບັດການນັ້ນເອງນະຮະ. ກໍຄືສຳລັບລຸ້ນນີ້ເນາະ ເປີດໂຕຢູ່ໃນ ສປປ ລາວ ກໍຄື 5,599,000 ນັ້ນເອງນະ. ສຳລັບຜູ້ເພື່ອນຄົນໃດມັກໂທລະສັບແບບນີ້ ກໍຢ່າລືມເນາະ ທັກມາ ຫຼືວ່າສອບຖາມກັນໄດ້ນະຮະ. ພີ່ນ້ອງທາງຝັ່ງໄທກໍຢ່າລືມນະຮະ ກົດທີ່ຜະລິດຕະພັນ ດຽວຂ້ອຍຈະຕິດແຮຊແທັກ ຫຼືວ່າຕິດຜະລິດຕະພັນໃຫ້. ບາງຄົນມັກໄປຊື້ທີ່ Shopee Lazada ກໍສາມາດທີ່ຈະກົດຕາມລິງ ດຽວຂ້ອຍຈະຖິ້ມລິງປະໄວ້ຢູ່ໃນຄລິບວິດີໂອເນາະ.